ໃນວັນທີ 7 ມີນາ 2025 ສະຫະພັນແມ່ຍິງກະຊວງການເງິນ ໄດ້ຈັດກອງປະຊຸມປາຖະກະຖາຫວນຄືນມູນເຊື້ອ ແລະ ການເຄື່ອນໄຫວຂອງແມ່ຍິງທົ່ວໂລກ ເພື່ອສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 115 ປີ ໂດຍການໃຫ້ກຽດເປັນປະທານຂອງທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ມີທ່ານນາງ ດາວອນ ທອງຈັນ ກຳມະການສູນກາງສະຫະພັນແມ່ຍິງລາວ, ປະທານສະຫະພັນແມ່ຍິງກະຊວງ, ຫົວໜ້າກົມຄຸ້ມຄອງການບັນຊີກະຊວງການເງິນ, ມີຜູ້ຕາງໜ້າຈາກສູນກາງສະຫະພັນແມ່ຍິງລາວ, ຈາກຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ພ້ອມດ້ວຍພັນລະຍາຂອງການນຳກະຊວງ ແລະ ເອື້ອຍນ້ອງແມ່ຍິງທົ່ວກະຊວງການເງິນເຂົ້າຮ່ວມ. ໂອກາດນີ້ ທ່ານ ສຸລິວັດ ສຸວັນນະຈຸມຄຳ ກ່າວວ່າ ການປາຖະກະຖາຄັ້ງນີ້ເພື່ອເປັນການຫວນຄືນມູນເຊື້ອການເຄື່ອນໄຫວຂອງຂະບວນການແມ່ຍິງໃນທົ່ວໂລກ, ເວົ້າລວມເວົ້າສະເພາະແມ່ນການປຸກລະດົມແມ່ຍິງລາວບັນດາເຜົ່າເຂົ້າຮ່ວມການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ກໍຄືແຜນພັດທະນາວຽກງານຂອງຂະແໜງການເງິນ ພາຍໃຕ້ຄຳຂວັນ ສິດທິຄວາມສະເໝີພາບ ແລະ ຄວາມເຂັ້ມແຂງເພື່ອແມ່ຍິງ ແລະ ເດັກຍິງທຸກຄົນ. ໃນໄລຍະປີ 2024 ຜ່ານມາ, ສະພາບເສດຖະກິດຂອງ ສປປ ລາວ ຍັງສືບຕໍ່ໄດ້ຮັບຜົນກະທົບຕໍ່ເສດຖະກິດໂດຍລວມຢ່າງຫຼີກລ່ຽງບໍ່ໄດ້, ບວກກັບສະພາບການຜັນຜວນຂອງລາຄາສິນຄ້າ ແລະ ອັດຕາເງິນເຟີ້ທີ່ຍັງມີຄວາມອ່ອນໄຫວ. ເຖິງຢ່າງໃດກໍຕາມ, ລັດຖະບານກໍຄືຂະແໜງການເງິນຂອງພວກເຮົາ ກໍໄດ້ຍຶດຖືເອົາການແກ້ໄຂສະພາບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນເປັນຕົ້ນຕໍ, ໂດຍໄດ້ກຳນົດນະໂຍບາຍການເພີ່ມຄ່າຄອງຊີບ, ປັບປຸງເງິນອຸດໜູນ ແລະ ເງິນນະໂຍບາຍຕ່າງໆ ໃຫ້ສອດຄ່ອງ ແລະ ໃກ້ຄຽງກັບສະພາບປັດຈຸບັນ ເພື່ອແກ້ໄຂຊີວິດການເປັນຢູ່ຂອງພະນັກງານລັດຖະກອນໃຫ້ດີຂຶ້ນກວ່າເກົ່າ. ຄຽງຄູ່ໄປກັບການປະຕິບັດໜ້າທີ່ທີ່ສຳຄັນດັ່ງກ່າວ, ມັນຮຽກຮ້ອງເຖິງການມີບົດບາດ ແລະ ມີສ່ວນຮ່ວມຂອງເພດຍິງ ໃນການກຳນົດນະໂຍບາຍ, ລະບຽບການ ແລະ ວິທີການແກ້ໄຂບັນຫາ ໃຫ້ເຂົ້າສູ່ລວງເລິກ ແລະ ທັນກັບສະພາບການປ່ຽນແປງຂອງເສດຖະກິດໂລກ, ທັນກັບສະພາບການປ່ຽນແປງຂອງເສດຖະກິດໂລກໃນໄລຍະໃໝ່. ພ້ອມກັນນັ້ນ, ທ່ານຮອງລັດຖະມົນຕີຍັງໄດ້ຮຽກຮ້ອງມາຍັງບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງຍົກສູງຄວາມຮັບຜິດຊອບ, ເອົາໃຈໃສ່ຮັບຟັງການນຳສະເໜີເອກະສານກ່ຽວຂ້ອງນຳຜູ້ບັນຍາຍ ແລະ ພ້ອມກັນປຶກສາຫາລືແລກປ່ຽນຄຳຄິດຄຳເຫັນ, ວິທີການຈັດຕັ້ງປະຕິບັດ ເພື່ອນຳມາປັບປຸງ ແລະ ຖອດຖອນເປັນບົດຮຽນ, ຫັນເປັນແຜນລະອຽດເຂົ້າໃນວຽກງານຂອງຕົນ, ພ້ອມທັງເປັນການຍົກສູງຄວາມສະເໝີພາບທາງດ້ານບົດບາດຍິງຊາຍ ໄດ້ຮັບການຍົກລະດັບ ແລະ ບັນລຸຕາມຈຸດປະສົງ ແລະ ເປົ້າໝາຍທີ່ກຳນົດໄວ້. ໃນກອງປະຊຸມຍັງໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານຂອງສະຫະພັນແມ່ຍິງກະຊວງການເງິນປະຈຳປີ 2024 ແລະ ທິດທາງແຜນການປີ 2025 ເຊິ່ງໄດ້ສະແດງໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນໄລຍະຜ່ານມາ, ພ້ອມທັງຍົກໃຫ້ເຫັນສາເຫດ, ຂໍ້ຄົງຄ້າງ ແລະ ນຳສະເໜີທິດທາງແຜນການ, ວິທີແກ້ໄຂ. ພ້ອມກັນນັ້ນ, ກອງປະຊຸມຍັງໄດ້ຫວນຄືນປະຫວັດຄວາມເປັນມາຂອງວັນແມ່ຍິງສາກົນ 8 ມີນາ, ນຳສະເໜີບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ, ລວມທັງແນວທາງນະໂຍບາຍການປົກປ້ອງສິດ, ຜົນປະໂຫຍດ ແລະ ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງໃນ ສປປ ລາວ. ນອກນັ້ນຍັງລາຍງານໃຫ້ຮູ້ເຖິງວຽກງານການພົວພັນ ແລະ ການຮ່ວມມືກັບຕ່າງປະເທດນຳອີກດ້ວຍ.